ລັດວິສາຫະກິດໄຟຟ້າລາວໄດ້ຈັດຕັ້ງປະຕິບັດມາດຕະການແກ້ໄຂບັນຫາໄຟບໍ່ພໍໃນໄລຍະເລັ່ງດ່ວນປີ 2024 ຫາ 2026 ແລະ ໄລຍະກາງ ໄລຍະຍາວ. ປະລິນຍາເອກ ອາຄົມເດດ ວົງໄຊ ຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ໄດ້ລາຍງານຕໍ່ກອງປະຊຸມຂະແໜງພະລັງງານ ແລະ ບໍ່ແຮ່ປະຈຳປີ 2024-2025 ໂດຍສະເພາະຈັດຕັ້ງປະຕິບັດມາດຕະການແກ້ໄຂບັນຫາໄຟຟ້າບໍ່ມາໃນໄລຍະເລັ່ງດ່ວນແຕ່ລະໄລຍະ. ທ່ານໄດ້ກ່າວວ່າ ສະພາບການຂາດແຄນພະລັງງານທີ່ບໍ່ສາມາດຮັບປະກັນສະໜອງໄຟຟ້າໃຫ້ລະບົບມີຄວາມໝັ້ນຄົງ, ເນື່ອງຈາກບັນດາແຫຼ່ງຜະລິດສະໜອງໄຟຂາຍເຂົ້າລະບົບໄຟຟ້າຂອງໄຟຟ້າລາວ ເປັນແຫຼ່ງຜະລິດພະລັງງານນ້ຳກວມເອົາປະມານ 95 ສ່ວນຮ້ອຍ ທີ່ການຜະລິດຂຶ້ນກັບທຳມະຊາດ, ເຊິ່ງສາມາດຜະລິດໄດ້ຫຼາຍໃນລະດູຝົນ. ສ່ວນລະດູແລ້ງບໍ່ສາມາດຕອບສະໜອງໃຫ້ກັບຄວາມຕ້ອງການພາຍໃນໄດ້ຢ່າງພຽງພໍ. ຕໍ່ກັບສະພາບການດັ່ງກ່າວ, ໄຟຟ້າລາວໄດ້ຄົ້ນຄວ້າມາດຕະການແກ້ໄຂໃນໄລຍະສັ້ນ, ກາງ ແລະ ຍາວ, ນຳສະເໜີຕໍ່ລັດຖະບານຫຼາຍຄັ້ງ. ຈາກນັ້ນ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ອອກແຈ້ງການສະບັບເລກທີ 2520/ຫສນຍ ລົງວັນທີ 26 ທັນວາ 2023 ແລະ ສະບັບເລກທີ 67/ຫສນຍ ລົງວັນທີ 15 ມັງກອນ 2024 ເພື່ອກຳນົດມາດຕະການການແກ້ໄຂເປັນອັນສະເພາະແຕ່ລະໄລຍະ ແລະ ໄດ້ຮັບຮອງເຫັນດີຫຼາຍດ້ານໃນກອງປະຊຸມລັດຖະບານເປີດກວ້າງຄັ້ງທີ 2 ຜ່ານການຈັດຕັ້ງປະຕິບັດ. ມາຮອດປັດຈຸບັນມີຄວາມຄືບໜ້າເປັນຕົ້ນ ມາດຕະການເລັ່ງດ່ວນແກ້ໄຂໄລຍະສັ້ນປີ 2024 ຫາ 2026 ໄດ້ສຳເລັດເຈລະຈາກັບບັນດາຜູ້ຜະລິດພະລັງງານໄຟຟ້າລາຍໃຫຍ່ IPP ຂະໜາດໃຫຍ່, ເພີ່ມການຜະລິດພະລັງງານສະໜອງໃຫ້ພາຍໃນຫຼາຍຂຶ້ນ ໃນໄລຍະໄຟຟ້າລາວຂາດແຄນພະລັງງານ, ໂດຍສະເພາະເຂື່ອນໄຟຟ້ານ້ຳເທີນ 2 ແລະ ສືບຕໍ່ເຈລະຈາກັບເຂື່ອນໄຟຟ້ານ້ຳຂອງໄຊຍະບູລີ ແລະ ເຂື່ອນເຊປຽນ ເຊນ້ຳນ້ອຍ. ສຳເລັດການກໍ່ສ້າງໂຄງການເຂື່ອນໄຟຟ້ານ້ຳງື່ມ 4 ໃນກຳລັງຕິດຕັ້ງ 240 ເມກາວັດ, ຜະລິດໄດ້ທັງສາມຫົວໜ່ວຍ ຢູນິດ ເຊື່ອມຕໍ່ເຂົ້າໃນລະບົບໄຟຟ້າລາວເປັນປົກກະຕິ. ສຳເລັດການຄົ້ນຄວ້ານະໂຍບາຍ ແລະ ສົ່ງເສີມການເຂົ້າເຖິງພະລັງງານແສງຕາເວັນ ໂຊລາຣູຟທອບ, ໂດຍສະເພາະສຳເລັດຂໍ້ກຳນົດ ແລະ ນະໂຍບາຍການຮັບຊື້ໄຟຟ້າຈາກພະລັງງານແສງຕາເວັນ ໂຊລາຣູຟທອບ ສຳລັບພາກທີ່ຢູ່ອາໄສ ເພື່ອຫຼຸດຜ່ອນການສະໜອງໄຟຟ້າໃຫ້ກັບພາກທີ່ຢູ່ອາໄສ, ເນື່ອງຈາກເປັນລາຄາທີ່ໃຫ້ການເກື້ອກູນ ແລະ ຊ່ວຍຫຼຸດຜ່ອນພະລັງງານຕົກເຮ່ຍໃນລະບົບຂອງໄຟຟ້າລາວ. ຜ່ານການຈັດຕັ້ງປະຕິບັດຕົວຈິງ ເຫັນວ່ານະໂຍບາຍດັ່ງກ່າວ ຍັງບໍ່ສາມາດດຶງດູດໃຫ້ສັງຄົມຫັນມານຳໃຊ້ຈາກພະລັງງານແສງຕາເວັນ ໂຊລາຣູຟທອບ ດ້ວຍເຫດຜົນລາຄາໄຟຟ້າທີ່ມີນະໂຍບາຍຮັບຊື້ບໍ່ທັນແທດເໝາະ. ໄຟຟ້າລາວໄດ້ສືບຕໍ່ສົມທົບກັບກົມກ່ຽວຂ້ອງຂອງກະຊວງພະລັງງານ ແລະ ບໍ່ແຮ່ ຄົ້ນຄວ້າຄືນນະໂຍບາຍການຮັບຊື້ ເພື່ອໃຫ້ສາມາດດຶງດູດການເຂົ້າເຖິງຂອງສັງຄົມ. ນອກຈາກນັ້ນກໍໄດ້ສຳເລັດການສຶກສາຄົ້ນຄວ້າການຮັບຊື້ໄຟຟ້າຈາກໂຄງການພະລັງງານແສງຕາເວັນ, ໂດຍສະເພາະແມ່ນໄລຍະເລັ່ງດ່ວນຊ່ວງໄລຍະ 2024 ຫາ 2027 ໃນຂອບເຂດທົ່ວປະເທດ ທັງໝົດ 12 ຈຸດ, ລວມກຳລັງຕິດຕັ້ງຈຳນວນ 650 ເມກາວັດ ທີ່ຮັບການເຫັນດີດ້ານຫຼັກການຈາກກະຊວງພະລັງງານ ແລະ ບໍ່ແຮ່ຜ່ານມາ ແລະ ອື່ນໆ. ສ່ວນມາດຕະການແກ້ໄຂໄລຍະກາງ 2027 ຫາ 2030 ສະເໜີໃຫ້ລັດຖະບານຊ່ວຍສະຫງວນສິດໂຄງການພັດທະນາໄຟຟ້າພະລັງງານລົມສະໜອງພາຍໃນ ຢູ່ເຂດເມືອງຍົມມະລາດ ແຂວງຄຳມ່ວນ, ເຂດເມືອງພິນ ແຂວງສະຫວັນນະເຂດ ແລະ ເຂດເມືອງດາກຈຶງ ແຂວງເຊກອງ. ສືບຕໍ່ໂຄງການກໍ່ສ້າງເຂື່ອນໄຟຟ້ານ້ຳງື່ມ 3 ມີກຳລັງຕິດຕັ້ງ 480 ເມກາວັດ ທີ່ລັດຖະບານເຫັນດີດ້ານຫຼັກການຫັນມາເປັນຂອງໄຟຟ້າລາວ 100 ສ່ວນຮ້ອຍ ເພື່ອສະໜອງໄຟຟ້າໃຫ້ພາຍໃນ ແລະ ອື່ນໆ ທີ່ກຳນົດໃນມາດຕະການ.